ຊິມາຖ່າຍວິດີໂອກ່ຽວກັບການເດີນທາງແຕ່ລະມື້. ໂອເຄ. ການເດີນທາງໄປການແຕ່ລະມື້ ກະມີອຸປະສັກຫຼາຍບ່ອນຫຼາຍຢ່າງໃນການເດີນທາງ. ການເດີນທາງກະມີອຸປະສັກໃນການຂ້າມນ້ຳ ແລ້ວກະຖ້າວ່າຂີ້ຖ້າເນາະ ຢູ່ບ້ານຂີ້ຖ້າ ຈະຂ້າມໄປແສນຫ້ານ້ອຍເນາະ. ນີ້ກະແສນຫ້າເນາະ ຂີ້ຖ້າ. ນີ້ກະແສນຫ້ານ້ອຍ ຂ້າມມາຮອດແລ້ວ ຂ້າມມາຮອດແລ້ວ ແສນຫ້ານ້ອຍ. ຢາຮູ! ໄລຍະທາງ ໄລຍະທາງກະປະມານນີ້ເນາະ ໄລຍະທາງກະມີດິນແດງ ກະປະມານນີ້ເນາະ ຫົນທາງ. ກະມີຂີ້ຝຸ່ນຂີ້ໄງ່ ນີ້ກະແສນຫາດໃຫຍ່ ແສນຫາດໃຫຍ່ ແສນຫາດນ້ອຍ ແສນຫາດໃຫຍ່ ມັນໃຫຍ່ກວ່າແສນຫາດນ້ອຍ. ນີ້ຄືທາງລັດ ທາງລັດ ທາງລັດຊົນລະປະທານ. ປະມານມີເຫວຂະໜາດນີ້ ມີເຫວມີຂຸມຂະໜາດ ຫຼຸບຫົວເລີຍ ຫຼຸບຫົວໂປຕີນເນາະ ຫຼຸບຫົວເຂົ່າພຸ້ນເນາະ. ກະບໍ່ຂະໜາດນັ້ນ. ໂອ້ ໂນ! ນີ້ກະພວກເດັກນ້ອຍເນາະ ເດັກນ້ອຍໄປໂຮງຮຽນ ກະຄືແຕ່ກ່ອນເຮົາໄປໂຮງຮຽນນັ້ນແຫຼະ. ນີ້ກະຍັງໄປໂຮງຮຽນຢູ່. ເຫັນໝາກະຊິຕຳໝາແລ້ວ ເຫັນໝາຜູ້ນີ້ກະຕຳອີກແລ້ວ. ເຮືອນຄົນກະປະມານນີ້ເນາະ ແຖວຊົນລະປະທານ ເຂດນອກ ເຂດນອກເສັ້ນທາງໃຫຍ່ ກະປະມານນີ້. ບັນຍາກາດຍາມເຊົ້າປະມານນີ້ ບັນຍາກາດຍາມເຊົ້າໆ ນີ້ຂົວຂ້າມຊົນລະປະທານ ເປັນທາງເຂົ້າ ທາງເຂົ້າປ່າດົງດິບ ທີ່ສອດເຂົ້າກາງໂຂງ ກະປະມານວັງວຽງຂະໜາດນີ້ເນາະ. ບຸກປ່າບຸກດົງໄປ ມີຮອດໄກ່ປ່າໄກ່ຫຍັງ ເຂົ້າມາໃນປ່າ. ບັນຍາກາດປະມານນີ້ເນາະ ຍາມເຊົ້າໆ ຢູ່ທົ່ງໄຮ່ທົ່ງນານັ້ນແຫຼະ ທີ່ເປັນທາງລັດເຂົ້າໄປສູ່ກາງໂຂງ. ນີ້ກະຮອດທາງທີ່ດີແລ້ວ ກະຄືທາງປູຢາງນັ້ນແຫຼະ. ມີງົວຄວາຍເນາະ. ທາງທີ່ດີກະຄືທາງປູຢາງ. ນີ້ກະເດີ່ນເຕະບານເນາະ ເດີ່ນເຕະບານກາງໂຂງ ທີ່ໃຊ້ແຂ່ງຂັນແຕ່ລະໂຮງຮຽນ ທີ່ຈຸດກາງຂອງແຕ່ລະໂຮງຮຽນໄປແຂ່ງ. ໂອ້ ໂນ! ນີ້ຕາເວັນຍາມເຊົ້າກຳລັງຂຶ້ນ ຕາເວັນຂຶ້ນໃໝ່. ຕາເວັນຂຶ້ນໃໝ່ ຄືເຊົ້າຂຶ້ນໃໝ່. ກະຊິ ຈຸດໝາຍປາຍທາງແລ້ວເນາະ. ຈຸດໝາຍປາຍທາງກໍຄືຫ້ອງການ. ກໍຮອດຈຸດໝາຍແລ້ວເນາະ. ມາໄຂຫ້ອງການ ບໍ່ແມ່ນ ໄຂປະຕູ ໄຂປະຕູໃຫ້ເຂົາ. ປະມານນີ້ເນາະ. ເຂົ້າມາກໍປະມານນີ້ແຫຼະ ຫ້ອງການ ກໍເປັນທີ່ຮຽບຮ້ອຍເນາະ ມາຮອດແລ້ວ. ກໍປະມານນີ້ເນາະ ລອບໆຫ້ອງການ ລອບໆສະຖານທີ່. ກໍຝາກກົດໄລ ກົດແຊ ແລະ ກົດຕິດຕາມແດ່ເດີ ຊ່ອງຢູທູບເຮົາ.